ນ້ຳສົ້ມຄັ້ນສົດ ລອງຊີມ. ປົກກະຕິເຄີຍກິນແຕ່ບັກກ້ຽງສົດໆຫັ້ນນະ. ອັນນີ້ເພິ່ນຄັ້ນອອກມາເປັນນ້ຳເລີຍ. ຂອບໃຈ. ໄປ ໝ້ຽງຄຳ ໄມ້ລະ 10 ບາດ FC ມາລອງ ຊິກເນເຈີອີກຢ່າງເລີຍ. ງົບກິນເຮົາແມ່ນ. ຫຼານນ້ອຍສາວລາວ ຫຼານນ້ອຍສາວລາວ. ຂອບໃຈ. ນີ້ເພິ່ນໃຫ້ຊີມ. ຫອມ ຫອມໝາກພ້າວ ຫອມ. ສະບາຍດີທຸກຄົນ ຕອນນີ້ຫຼານນ້ອຍຢູ່ທີ່ຊຽງຄານ FC ນີ້ກຳລັງຈະຂີ່ລົດໄປຊື້ແນວກິນ. ບໍ່ແມ່ນເດີ FC ອັນນີ້ກໍຄືລົດເພິ່ນ ເພິ່ນມາຈອດຢູ່ນີ້ ຫຼານນ້ອຍກໍຂໍນັ່ງນີ້. ຫຼານນ້ອຍມາຮອດແລ້ວທາງຝັ່ງໄທ. ມື້ນີ້ເຮົາກໍຈະພາ FC ໄປເລາະຕະລຸຍກິນອາຫານ ຫຼືວ່າຕະຫຼາດກາງຄືນ FC ຖະໜົນຄົນເດີນຫັ້ນແຫຼະ. ນີ້ຫຼານນ້ອຍຈະມາໃຊ້ງົບ 300 ບາດ. ມາລຸ້ນນຳກັນ FC ວ່າຈະໄດ້ກິນຫຍັງແດ່. ປະ ເລີ່ມກັນເລີຍ. ນີ້ເຮົາກໍຢູ່ໃກ້ໆເລີຍ ເພາະວ່າພັກຢູ່ແຖວໃກ້ໆເນາະ. ອຶບ ໄປ. ຫຼັງຈາກທີ່ໄປເລາະເບິ່ງພາບບັນຍາກາດແຖວຕາເວັນຕົກເນາະ ແຖວແຄມຂອງ FC ແລ້ວ ແລ້ວກະຊິມາເລາະບາດນີ້ ເພາະວ່າຫິວ ລໍກິນ. ມາ ສອງຄົນເຮົາ ງົບ 300 ຊິເປັນແນວໃດ? ຕອນນີ້ຄົນເພິ່ນກະເລີ່ມຫວ່າງແລ້ວ ເພາະວ່າເພິ່ນເລີ່ມກັບແດ່ລະຕິເບາະ. ຕອນນັ້ນຫັ້ນຄົນຫຼາຍແຮງ ເຮົາບໍ່ໄດ້ມາຖ່າຍຕອນນັ້ນ ເພາະວ່າຄົນຈົນແຫຍ່ ຈົນວ່າແຫຍ່ອີ່ຫຼີແຫຼະ ປານມື້ບຸນທາດຫຼວງ. ເພິ່ນກະຕົກໃຈ ຫຼານນ້ອຍຕົກໃຈເທື່ອໜຶ່ງ. ເບິ່ງເດີ ເອັດນິງຖ່າຍດູ. ເບິ່ງຕອນຫຼານນ້ອຍເຂົ້າໄປກະຕົກໃຈ FC ປືນໃຫ້ເປັນຕາຢ້ານເນາະ. ໄປ ລໍເບິ່ງວ່າມີຫຍັງກິນແດ່. ງົບ 300 ເຮົາ ເອົາເບຍບໍ່? ເອົາບໍ່? ຂອງແນວຢູ່ແນວກິນ ແລ້ວກະເສື້ອຜ້າສ່ວນຫຼາຍເລີຍ ຫຼັກໆເລີຍ. ຕອນກັບເຮົາກໍຊິມາເບິ່ງເສື້ອຜ້າເມືອຕ້ອນອາມິ ຊຸດເດັກນ້ອຍເປັນຕາຊ່າງຂະໜາດ ຕົວທີ່ເພິ່ນນັ້ນສະຫຼັກໃສ່ວ່າຊຽງຄານຫັ້ນນະ. ອັນນີ້ເຈົ້າຢາກຫຍັງບອກໄດ໋ ແຕ່ວ່າອັນນີ້ເຮົາບໍ່ກິນດິບນະ ເຈົ້າບໍ່ກິນ. ກຸ້ງດອງທະເລດອງ. ໝາກກ້ວຍນີ້ ຊື້ໝາກກ້ວຍກັບໝາກກ້ຽງ ມາຕັ້ງກວ້າງຕັ້ງໄກ. ອັນນີ້ນະ ເຫັນເຂົາເຈົ້າຣີວິວ ແຕ່ວ່າບໍ່ເຄີຍກິນ ລອງບໍ່? ຕົວນັ້ນນະ ມັນຈະແມ່ນ ຊິກເນເຈີຂອງຊຽງຄານ ເຮົາຕ້ອງຊື້ອັນນີ້ ຊື້ຫວາ? ແຕ່ວ່າກິນນີ້ໜ້າຈະເບົາຫວານຖາມຫາ ເພາະວ່າມັນຈະເປັນຂອງຫວານ. ເບິ່ງວິທີເຮັດ. ອ້າວ ຫອມເນາະ ຫອມໝາກພ້າວເລີຍ. ປາດຸດລະເປັນສີຂາວແມ່ນບໍ່? ຄົນລະແບບຕິເນາະ. ມີຫຼາຍແບບ. ວ້າວ ຫອມ ຫອມໝາກພ້າວຂະໜາດເລີຍ. ແວະຊິມກ່ອນໄດ້ນະຄະ. ໂດຍ. ແຕ່ລູກຄ້າມາຊິມໄດ້. ຂອບໃຈ. ນີ້ເພິ່ນໃຫ້ຊີມ. ຫອມ ຫອມໝາກພ້າວ ຫອມ. ເອົາບໍ່ນີ້? ມືກ້ອງຊີມ. ນີ້ເນາະ ເອົາຫຼາຍສີ ປົນສີກັນໄປ. ຕົວນີ້ສີ່ກ່ອງ 100 ຫວາ ຕົວນີ້. ເອົາແຕ່ສອງຫວາ? ໂອເຄ ເອົາແລ້ວແຕ່ ມັນກໍເອົາ ຄັນວ່າ ມາ ເອົາສີ່ກໍໄດ້ ສີ່ກ່ອງ. ອີ່ຫຍັງເກາະ ຂະໜົມຫຍັງເກາະ? 100 ບາດ ໄປເລີຍ ຂອບຄຸນມາກຄ່ະ ຂອບໃຈ. ເບິ່ງກ່ອນ ຂະໜົມອັນໝາກພ້າວອີ່ຫຍັງເກາະ ມະພ້າວແກ້ວ FC ປະ ເບິດໄປແລ້ວ 100 ໜຶ່ງເຮົາ. ໂຕນີ້ຫັ້ນໄລ່ຢູ່ບໍ່ ເພາະວ່າຊື້ຂອງຝາກ. ໂຕນີ້ຄັນບໍ່ໄລ່ກໍບໍ່ງົບອອກເນາະ ງົບເຮົາເອົາໄວ້ຕ່າງຫາກ. ໂຕນີ້ຫັ້ນເຮົາຊື້ຂອງຝາກ FC ແປວ່າ 300 ເຮົາຍັງຢູ່ຄືເກົ່າ. ຊື້ກິນສຳລັບເຮົາຕ່າງຫາກ. ຄິດວ່າແມ່ນອີ່ຫຍັງເຮຍ? ແມ່ນ 300 ໄດ້ຂອງຝາກພ້ອມ ຄັນເສຍນັ້ນ ຖືວ່າໂອເຄ. ຢາກຫຍັງເນາະ? ລາວນ້ອຍຢາກກຸ້ງນະ ຢາກກຸ້ງ. ຢູ່ໃສເນາະກຸ້ງ? ຮະ? ຖ່າຍຫວາ? ຢູ່ໃສລະກຸ້ງ? ເຮົາຊອກຕາມລ່າຫາກຸ້ງສຽບຫັ້ນນະ ມີກຸ້ງ ມີຫອຍ ມີປູ. ປາໝຶກຄ່ະ ຂະໜົມຈີບຄ່ະ. ນີ້ບໍ່ ອັນນີ້ ເອົາບໍ່ໃຫ້? ຢາກໄດ້ສົ້ມ. ນີ້ເຄື່ອງງາມແຮງ ເຄື່ອງມີແຕ່ແບບງາມໆ. ເສຍດາຍລະເນາະ ມີເງິນຫຼາຍໆເດ້ເນາະ ມີເງິນຫຼາຍໆມາຊື້ເອົາເຄື່ອງ. ນີ້ເຫັນກຸ້ງເປັນຕາແຊບ FC ກຸ້ງແມ່ນ້ຳຂອງ ລາວນ້ອຍໄປຊື້ມາແລ້ວເມື່ອກີ້ນີ້ ກົດຖ່າຍຕອນຊື້ ເອື້ອຍເພິ່ນລືມກົດ FC ບໍ່ເປັນຫຍັງນີ້ ຊີມໂຕທີສອງເນາະ ລົດຊາດນົວໆ ແຕ່ຮູ້ສຶກວ່າໂຕໃຫຍ່ດີເນາະ ແບບວ່າກຸ້ງອັນນ້ອຍເນາະນີ້ນະ ແລ້ວມັນໃຫຍ່ແບບນີ້ ຖືວ່າສຸດຍອດແຫຼະ ນົວ ແຊບ. ບ້າບິນບໍ່? ບ້າບິນບໍ່? ຊຸດລະແປດຊິ້ນ 40 ບາດ. ເດ້ ຄັນຈະເອົາອີກນະ ມີເອົາອີກບໍ່? ມານານແລ້ວນະ. ນົວດີ ມີເຂົ້າໜຽວຮ້ອນໆເນາະ. ເຮົາເບິດ 120 ບາດລະ ໄດ້ຂອງຝາກສີ່ກ່ອງ. ງົບກິນເຮົາແມ່ນ. ຫຼ້ານ້ອຍສາວລາວ. ຮະ? ຫຼ້ານ້ອຍສາວລາວ. ລາວນ້ອຍ. ໂດຍ ຫຼ້ານ້ອຍສາວລາວ. ຫຼ້າ ສາວລາວ. ໂດຍ. ຢູທູບເບີໜ້າໃໝ່ ໂອ້ ມີນ້ອງໆເພິ່ນມາຖາມ. ຊິໃສ່ເນາະ ມາ. ຈາກງົບ 300 ລະບົບລົວໜ້ອຍໜຶ່ງ ເຂົ້າຮ້ານກະເປົາ ເບິດໄປສາມໃບ FC ເອື້ອຍເພິ່ນກະສີ່ໃບພຸ້ນນະ. ໂຕນີ້ຂອງອ້າຍໜິງເນາະ. ແມ່ນ ມັນເຈັບ ລະບົບລົວ. ໄປ ໄປລະ. ເອົາມ້ຽນ ເອົາມ້ຽນ ໃສ ນີ້ມ້ຽງ ມ້ຽງຫຍັງເກາະເພິ່ນເອີ້ນນະ ມ້ຽງຄຳ ໄມ້ລະ 10 ບາດ FC ມາລອງ ຊິກເນເຈີອີກຢ່າງເລີຍ. ອັນທີ່ແບບເປັນກະແສຫັ້ນນະ ແມ່ນ ຊິກເນເຈີ ກຸ້ງຄືກັນ ນີ້ໄດ້ມາ. ມາ FC ຢູ່ເຮືອນກໍມີໄດ໋ ຢູ່ບ້ານກໍມີຫອຍ ແຕ່ວ່າບໍ່ຢາກ ມາເຫັນຫອຍຢູ່ແລ້ວເປັນ ຫອຍນີ້ຖ້ວຍເທົ່າໃດ? 50 ບາດ. 50 ບາດ ລອງບໍ່? ແຕ່ແຊບ ນ້ອຍຊິລອງ. ອຶບ ເອົາຖ້ວຍໜຶ່ງ. ໄດ້ຫອຍໄປຈີມແລ້ວ. ໃຈ ນີ້ໄປ ງົບຂອງເຮົາ ຊອກຫາກິນອາຫານບ້ານໆ. ຕັ້ງກວ້າງຕັ້ງໄກກໍບໍ່ລືມອາຫານບ້ານໆເຮົາອີກເດ້. ເພິ່ນເລີ່ມເກັບຮ້ານແລ້ວເນາະ ເພິ່ນເລີ່ມເກັບຮ້ານແລ້ວ. ເຮົານີ້ຖືວ່າເລາະເດິກເຕີບຢູ່ໃດ໋. ຈັກໂມງແລ້ວເນາະ? 9 ບໍ? ນ້ຳສົ້ມຄັ້ນສົດ ລອງຊີມ. ປົກກະຕິເຄີຍກິນແຕ່ບັກກ້ຽງສົດໆຫັ້ນນະ. ອັນນີ້ເພິ່ນຄັ້ນອອກມາເປັນນ້ຳເລີຍ. ຂອບໃຈ. ໄປ ຮະ ອັນໃດກໍ ໂອເຄ ເປັນກະແລັມມາຈ້າ. ຂອງຫວານໄດ້ບັດນີ້ນະ. 40 ບາດ. ອີ່ຫຍັງກໍເພິ່ນເອີ້ນນະ? ກະແລັມແຄນຕາລູບ. ກະແລັມ ກະແລັມອັນ ບັກແຕງ ບັກແຕງຫອມ ບັກແຕງໂລດ ບໍ່ຕ້ອງຕະລຸກຕະລິກ. ຊື້ໄປໃຫ້ອາມີ. ນີ້ເບີ 1 ອາດຈະບໍ່ໄດ້ ແຕ່ວ່າເອົາເບີນີ້ເລີຍຊະ ຕົວໃຫຍ່ເລີຍເນາະ. ເອົາເບີ 2 ມາໂລດ. ອາມີຫັ້ນ ເນາະ ຕົວນີ້ຂຽນວ່າຊຽງຄານເລີຍເດ້. ງາມ. ອາມີຊິນຸ່ງໄດ້ຢູ່ບໍ່? ເຈົ້າວ່າໄດ້ບໍ່? ໄດ້ ເພາະວ່າມີກໍບໍ່ໄດ້ຕົວໃຫຍ່ ແຕ່ອີກຈັກໜ່ອຍກໍຊິໃຫຍ່. ບໍ່ຊື້ເພື່ອ ພໍດີເປະເລີຍ. ດຽວເບິ່ງໃນກ່ອນ. 150 ເລືອກເລີຍຈ້າ. 150 ອັນນີ້ເປັນຊ້າງ ອັນນັ້ນແບບຄູບາວລ້ານນາ ແບບນີ້ແຫຼະ. ອັນນີ້ເນາະ ເອີ ຂຽນວ່າຊຽງຄານ ມີລົດຖີບ. ເອີ 150 ຈ້າ. ດູໄດ້ນະຄະ. ຕອນນີ້ຫັ້ນ 10 ໂມງຍັງລະ ລະນ້ອຍເລີ່ມຢາກນອນລະ ແຕ່ວ່າເອື້ອຍຍັງສູ້ຢູ່. ສູ້ບໍ່? ເບິ່ງເຄື່ອງນີ້ ມັນຕ້ອງໄປໃຫ້ສຸດ ໄປໃຫ້ສຸດ. ຕະຫຼາດບໍ່ປິດບໍ່ເມືອ ຮ້ານບໍ່ປິດບໍ່ເມືອ. ໄຫວຢູ່ວະ ແຕ່ວ່າແນວກິນນະ ມັນມີແຕ່ແນວ ມັນຫຼາຍຢ່າງແຮງ ລະເລືອກບໍ່ຖືກວ່າຊິຊື້ຫຍັງແຮງ ລະເຮົາກໍເລີຍເລືອກແບບເປັນເມນູທີ່ແບບເຮົາເຄີຍກິນ ເຊັ່ນວ່າຫອຍ ຕົ້ມຫອຍ ບໍ່ຮູ້ຊິກິນຫຍັງ ມັນມີຫຼາຍຢ່າງ ລະແບບບາງຢ່າງລະນ້ອຍບໍ່ເຄີຍກິນກໍບໍ່ກ້າລອງຊັ້ນນະ ຄືແບບໄປຊື້ຫອຍ ມີແຕ່ຫົວເນາະ. ເຮັດທີ່ເຮົາ ໂຕໃດເຮົາເຄີຍກິນລະເຮົາບໍ່ກິນ ເຮົາໄປລອງໂຕເມນູໃໝ່. ຖືກແລ້ວ ຈະໄດ້ຮູ້ຄວາມແທ້ລົດຊາດຖືກວ່າ ລົດຊາດຢູ່ບ້ານເຮົາ ເປັນແນວໃດຊິວ່າ ເອີ ບໍ່ ຕົກໃຈ ຕົກໃຈ. ຂອງເຢັນນະບໍ່ກ້າກິນແລ້ວ ເພາະວ່າເຈັບຄໍລະ ເລີ່ມເຈັບຄໍລະ ຂອງເຢັນນະ. ລະນ້ອຍກິນອັນກະແລັມ ກິນອັນນັ້ນ. ວ້າວ ເດ້ນີ້ ວັດນະ ວັດຊິໄດ້ນອນຄັນຫ້ອງພັກເຕັມ. ຄັນນັ້ນກະເອື້ອຍຊິພາມານອນນີ້ແຫຼະ ໃຊ່ ແຕ່ວ່າມີບ່ອນນອນ. ມາໄດ້ຊະບໍ? ກໍໄດ້ ກໍວັດນະ ໄປນອນກໍໄດ້. ນີ້ແຫຼະ ຂ້ອຍໄປບອກເພິ່ນ ແລ້ວກໍໄປຂໍ ເຈົ້າຫັ້ນກ້ານອນບໍ່ ເທົ່ານັ້ນແຫຼະ. ດຳຄ່ະ ນີ້ເປັນເນື້ອໂຄຂຸນຄ່ະລູກຄ້າ ເລືອກເລີຍນະຄະ ດຽວອຸ່ນຮ້ອນໆໃຫ້ຄ່ະ. ວ້າວ ຫອມໄມ້ ເລີ່ມຫິວເຂົ້າແລ້ວ ເພາະວ່າກິນຕອນເວັນຫັ້ນ ກິນແຕ່ຕຳ ບໍ່ໄດ້ກິນເຂົ້າປານໃດ. ຂອບຄຸນມາກຄ່ະ. ໃຊ່ ນີ້ໄດ້ມາແລ້ວ ໄປຊອກຫາບ່ອນນັ່ງກິນ. ເບີ ບິ່ງແນວກິນ ງົບ 300 ເຮົາໄດ້ຫຼາຍຢ່າງແຮງ ໄປເບິ່ງວ່າແມ່ນຄົບ ຫຼືວ່າພໍດີ ໄປໄລ່ເງິນ ເຂົ້າບ່ອນນັ່ງກ່ອນ. ລັກຊື້ກິນແບບບໍ່ໄດ້ຖ່າຍກໍມີເດ້ ນ້ຳໝາກພ້າວແດ່ ກະແລ້ມເຮົາກໍບໍ່ໄດ້ຖ່າຍຕອນກິນເນາະ ບໍ່ໃຫ້ຖ່າຍ. ທາງນີ້ອາຫານໃກ້ຊິເກົ່າແລ້ວ ຄ່ອຍມາເຫັນໂຊນອາຫານເນາະ ເປັນຕາແຊບ ຫອຍ ໄດ້ແລ້ວ ຫອຍຫາຢາກຊື້ ລອງບໍ່? ອໍ ເພິ່ນຍັງເຕະບານ ໄປເບິ່ງ ໄປເບິ່ງຜູ້ບ່າວເຕະບານ ໄປເບິ່ງຜູ້ບ່າວ ເພງນັ້ນ ເພງນັ້ນຄັກກວ່າເຂົາ ເຫັນໃຜເນາະ ໂອລາ ແຕ່ໄກ ຜູ້ບ່າວ ຜູ້ບ່າວ ໂອ້ ເພິ່ນຍັງເຕະບານຢູ່ບໍ່? ເຮົາເຂົ້າໄປເບິ່ງໄດ້ຢູ່ບໍ່? ชูมินิฮอลล์ของประเทศต่อจากนี้ไป ใครจะได้ครับ เอาละครับ จะถึงปีกาหรือไม่ ສະຫຼຸບຄລິບແນວກິນລະໜ້ອຍ ລົວອີກແລ້ວ ໄປ ໄປນັ່ງເບິ່ງເຕະບານ ແລ້ວກໍໄປເບິ່ງວ່າເຮົາໄດ້ຫຍັງມາກິນແດ່. ຍ່າງກັບຫ້ອງແບບອີ່ຫຼ້າອີ່ເຫຼືອ ສູ້ຊີວິດຂະໜາດເລີຍ ສູ້ມາຕັ້ງແຕ່ຕອນ ເຮົາບໍ່ໄດ້ພັກຜ່ອນຕັ້ງແຕ່ມື້ເຊົ້ານີ້ເນາະ ແມ່ນບໍ່? ມື້ເຊົ້ານີ້ກໍລຸກຕັ້ງແຕ່ 5 ໂມງ ລຸກ 5 ໂມງເພື່ອເດີນທາງໄປຫາອັນຄິວລົດ ຄິວລົດມາຫາດ່ານສາລະຄາມ ສາລະຄາມນີ້ກະ ໂອ້ 3-4 ຊົ່ວໂມງ ນັ່ງລົດຂະໜາດ ມາຮອດປຸບກໍເລາະ ເລາະຈົນຮອດ 10 ໂມງເຄິ່ງແລ້ວຕອນນີ້. ບາງຮ້ານເພິ່ນກໍເລີ່ມເກັບລະ ແຕ່ຍອມ ແບບຄັນລະນ້ອຍບໍ່ປວດຂານີ້ຄືຊິຍ່າງຍາວກວ່ານີ້ຢູ່. ເພິ່ນເປີດຮ້ານໄດ້ແບບຄັກຂະໜາດເລີຍ ຍາວແບບສົມໃຈຄືລະນ້ອຍເລີຍ ສົມໃຈຄົນມັກເລາະເລີຍ ຍາວລະອຽດ ມີຫຼາຍຮ້ານໃຫ້ເລືອກເລີຍ ແນວຢູ່ແນວກິນ ຮ້ານເສື້ອຜ້າ ເອົ້າ ປ່ຽນແລ້ວ ປ່ຽນແລ້ວ ເປັນຫຍັງເຄື່ອງເຈົ້າຖືກຂາຍເບິດລະ. ງົບ 300 ເຮົາຊື້ມາຮຽບຮ້ອຍແລ້ວ ຕອນໄປກໍຂີ່ຄັນນີ້ ຕອນໄປກໍຂີ່ຄັນນີ້ ເອົາ ແມ່ນ ຕອນກັບເພິ່ນມາສົ່ງຢູ່ຊື່ ຊາເລັ້ງວ່າເພິ່ນເອີ້ນ ແມ່ນແທ້ເພິ່ນນັ້ນ ເພິ່ນຈອດທີ່ໄດ້ດົນ ພໍດີກັບມາ ພໍດີເຫັນກັນເລີຍວ່າ ຕອນເປີດກໍເອົາອັນນີ້ນີ້ FC ຕອນໄປເຮົາກໍຂີ່ຄັນນີ້ເດ້ ຕອນມາເຮົາກໍຂີ່ຄັນນີ້ ໄປ ໄດ້ເຄື່ອງ ເຊັກອິນ ສະຖານີຊຽງຄານ ໄປ ຂອງກະປຸກ ພໍດີໄດ້ຫຍັງ ໄປເບິ່ງຫ້ອງພັກເລີຍ ທີ່ຫ້ອງພັກ ຕອນນັ້ນບໍ່ໄດ້ຖ່າຍເນາະ ວ່າຊື້ອີ່ຫຍັງ ຮອດແລ້ວ ນີ້ກ່ອນທີ່ເຮົາກິນເຂົ້າມື້ນີ້ ອາຫານແຊບ ແຊບແຮງແຊບ ເສຍດາຍເພິ່ນບໍ່ເປີດຄ່ຳຫັ້ນນະ ເພິ່ນມີລົດຮັບເໝົາເນາະ ແມ່ນ ມາຂຶ້ນຢູ່ນີ້ແຫຼະ ພູທອງບໍ ແມ່ນ ຂຶ້ນນຳເພິ່ນຢູ່ນີ້ແຫຼະ ແມ່ນ ແມ່ເພິ່ນໃຈດີ ນັດລົດໃຫ້ພ້ອມ ແລ້ວກໍອັນ ເພິ່ນດີວໃຫ້ເບິດເສັດສັບທຸກຢ່າງ ເພິ່ນບອກມາຂຶ້ນລົດຢູ່ນີ້ເທົ່ານັ້ນ. ເຮືອນສະເໜ່ຫາ ນີ້ຫັ້ນບໍ່ມີສິດເລືອກເລີຍ ເຫຼືອຫ້ອງສຸດທ້າຍອີກ ແລ້ວກໍເຫຼືອເຮືອນເຮົາສຸດທ້າຍ. ເຮົາຢູ່ນອກເນາະ. ເປັນໂຮມສະເຕ ເປັນໂຮມສະເຕ. ຕອນນີ້ເຮົາກໍຮອດຫ້ອງແລ້ວ FC ມາເບິ່ງວ່າງົບ 300 ເຮົາໄດ້ຫຍັງແດ່. ຕາມທີ່ເບິ່ງນີ້ໜ້າຈະກາຍ ເພາະວ່າເຮົາຊື້ກະເປົານີ້ກໍເບິດລະ 300 ນະ ແຕ່ວ່າແນວກິນ ເຮົາໄລ່ແຕ່ແນວກິນເນາະ ອັນນີ້ກໍຊິບໍ່ໄລ່ ກະເປົາ ເປັນຕາແພງແຮງ FC ກະເປົານະ. ມາເບິ່ງ ຕອນນັ້ນບໍ່ໄດ້ຊື້ອີ່ຫຍັງຫຼາຍແນວກິນກໍໄດ້ ເພາະວ່າມີຄົນສອງຄົນ ເອື້ອຍເພິ່ນກໍບໍ່ຄ່ອຍກິນນຳ ເພິ່ນພາກັນອີ່ມຕຳກິນຫວ່າງແລງນະ. ມີແຕ່ເຮົາຊື້ມາຊີມເບິ່ງ FC ນີ້ ໂຕນີ້ຈະເປັນອັນໝາກກ້ຽງ ນ້ຳໝາກກ້ຽງ ສົ້ມ ຄັ້ນສົດ FC ມາຊີມນຳກັນ. ຮູ້ສຶກວ່າຊ່ວງເລີຍ ເພາະວ່າຕອນນີ້ຫິວນອນ ຫິວນອນຂະໜາດ ຊິແມ່ນ 10 ໂມງເຄິ່ງລະ. ນ້ອຍອອກມາຖ່າຍຢູ່ນອກ ເພິ່ນອາດຈະນອນຫຼາຍຄົນແລ້ວແຫຼະ ເພາະວ່າງຽບໆລະ. ເວົ້າແທ້ແຫຼະ ອັນນີ້ຢູ່ບ້ານກໍມີ ແຕ່ວ່າຢາກ ມາເຫັນແລ້ວກໍຢາກ ແຕ່ວ່າເຮົາຊິບໍ່ໄດ້ຂາຍແຈ່ວດອກ ຂາຍກໍຢ້ານເປື້ອນ ເຮົາບໍ່ໄດ້ເອົາຖ້ວຍມາໃສ່. ເພິ່ນມີຖ້ວຍໃຫ້ຢູ່ ຢູ່ເຮືອນຄົວ ແຕ່ວ່າບໍ່ໄປເອົາດອກ. ກໍຄ້າຍໆຫອຍບ້ານເຮົາແຫຼະ ອັນດຽວກັນ. ນ້ຳໝາກພ້າວ 10 ບາດ ແຊບ ແຊບກວ່າມາແຊບຫັ້ນ ຊື້ກິນແລ້ວຕຸກໜຶ່ງ ຊື້ກິນອີກຕຸກທີສອງ ໂຕນີ້ນະ ຕຸກ 10 ບາດ ເປັນເງິນເຮົາກໍ 6,000 7,000 ກີບເນາະ FC. ນີ້ ອີກອັນໜຶ່ງກໍຈະເປັນຊິກເນເຈີທາງຮ້ານເລີຍ ເຮົາຈະມາລອງຊີມ ໝ້ຽງຄຳ ໝ້ຽງໄມ້ຄຳ FC. ມັນຈະມີສາມອັນ ແຕ່ວ່າຖອນອອກ ຊິມາລອງຊີມເບິ່ງເປັນຈັ່ງໃດ. ເພິ່ນຈະຫໍ່ດ້ວຍອັນໃບຜັກນາງເລີດ. ແຊບ. ຖືວ່າຜ່ານເລີຍ. ໝ້ຽງບ້ານເຮົາຫັ້ນ ມັນຈະເປັນແບບອີກລົດຊາດໜຶ່ງ ແຕ່ວ່າແບບນີ້ກໍຮູ້ສຶກແປກດີ ແຕ່ວ່າແຊບເດີ. ຢາກຮູ້ວ່າຂ້າງໃນມີຫຍັງແດ່ ແຕ່ວ່າສັງເກດແລ້ວຈະມີຖົ່ວດິນ ຫອມຖົ່ວດິນ. ຖືວ່າຜ່ານ ໄມ້ລະ 10 ບາດ. ອັນນີ້ຫັ້ນຊື້ເປັນຂອງຕ້ອນຂອງຝາກຊື່ໆ ຂະໜົມມະພ້າວແກ້ວ ມະພ້າວແກ້ວແບບເສັ້ນ ສີ່ກ່ອງ 100. ເຮົາຈະບໍ່ໄດ້ຂາຍສີ່ ເພາະວ່າເປັນຂອງຝາກ. ເບິ່ງເດີ FC ໄລ່ເບິ່ງວ່າກາຍງົບຫຼືຍັງ. ໂຕນີ້ກໍຈະເປັນກຸ້ງເນາະ ເຮົາຊີມລະ ພາກັນຊີມລະ. ໂຕນີ້ກໍຈະເປັນຊິກເນເຈີຂອງອັນຊຽງຄານເລີຍ. ແຊບ. ຫົວນ້ອຍເວົ້າແຮງບໍ່ໄດ້ເດີ ຢ້ານລົບກວນເພິ່ນ. ມາເບິ່ງອັນນີ້ ໄມ້ລະ 20 ບາດ. ອັນໃດບໍ່ໄດ້ເຄີຍກິນກໍໄດ້ມາກິນຢູ່ນີ້ແຫຼະ. ໂຕນີ້ຈະເປັນເນື້ອງົວ ມີເນື້ອງົວແລ້ວກໍເນື້ອໝູ ເພິ່ນເອີ້ນວ່າປີ້ງເນາະ ບໍ່ຈື່. ມີເຂົ້າຮ້ອນໆເນາະ ແຊບ. ໂຕນີ້ກໍເປັນເອື້ອຍ. ໂຕນີ້ແຊບ ກິນແບບບໍ່ຢາກຢຸດເລີຍ. ແຊບ. ໂຕນີ້ກໍຈະເປັນເຄື່ອງອັນນີ້ ສຳລັບເຄື່ອງເຮົາຈະບໍ່ໄດ້ໄລ່ຢູ່ໃນງົບເຮົາ. ແນວກິນເຮົາກໍຊິມີປະມານນີ້ແຫຼະ. ເປັນເງິນເທົ່າໃດ ດຽວລານ້ອຍໄລ່ຂຶ້ນ FC ວ່າເບິດເທົ່າໃດ ສຳລັບງົບແນວກິນຂອງເຮົາ. ດຽວໄປ ບັດນີ້ຊິໄປຊີມຫອຍຕໍ່. ອະລ່ອຍ. ນີ້ ວ້າຍ ແຊບ. ເພິ່ນ ແປວ່າເພິ່ນເຮັດສະອາດນະ. ປົກກະຕິຫອຍນີ້ ເພິ່ນຈະມັກຢູ່ນຳເປື້ອນເນາະ ແຕ່ວ່າເພິ່ນເຮັດສະອາດ ລ້າງສະອາດນີ້ ເຮົາກິນແບບນີ້ເລີຍ. ແຊບ. ມາຊຽງຄານນະ ມີແຕ່ 300 ກໍອີ່ມໄດ້ເດີ FC. ມື້ນັ້ນເຮົາຍັງຊື້ກະແລັມ ກະແລັມ ແຕ່ວ່າກິນໄປລະ 40 ບາດ ເພາະວ່າມັນເປື່ອຍເນາະ ເຮົາບໍ່ໄດ້ເອົາມາຖ່າຍໄດ້. ສຳລັບຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນລະເດີ FC. ຕິດຕາມມື້ອື່ນ ເພາະວ່າເຮົາຈະໄປພູທອກບໍ FC. ຕື່ນແຕ່ເຊົ້າພຸ້ນແຫຼະ ເປັນແນວໃດເຮົາກໍຈະຖ່າຍບັນຍາກາດໃຫ້ເບິ່ງ. ສຳລັບຄລິບນີ້ເຮົາຈະໄດ້ຂໍຕົວລາໄປກ່ອນແລ້ວ. ໃຜມັກຄລິບນີ້ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.